ດີໃຈບໍ່ ຈາກພຸ້ນຮອດ ດີໃຈຫຼາຍແລ້ວ. ຄິດບໍ່ວ່າມັນຊິປົວໄດ້ຮອດປານນີ້? ບໍ່ຄິດວ່າຊິໄດ້ແບບນີ້. ມື້ນີ້ເຮົາຊິພາມາພົບກັບຜູ້ປ່ວຍທີ່ວ່າເພິ່ນມີອາການໜັກແຮງເນາະ ຈົນມານີ້ຍ່າງກະຈົນເກືອບບໍ່ໄດ້ ລະກະເພິ່ນມາຮັກສານີ້ ຄັ້ງນີ້ເປັນຄັ້ງທີສາມແລ້ວ. ຢາກຮູ້ວ່າອາການຂອງເພິ່ນຊິດີຂຶ້ນແນວໃດ ມາຕິດຕາມກັນເຈົ້າ. ມາເບິ່ງກັນ. ສະບາຍດີເຈົ້າ. ສະບາຍດີ. ເປັນແນວໃດແລ້ວ? ດີຂຶ້ນຫຼາຍແລ້ວ. ແຕ່ກີ້ຍ່າງຈົນຊິບໍ່ໄດ້ ມາບັດນີ້ຍ່າງເອງເລີຍ. ມານີ້ຄັ້ງນີ້ຄັ້ງທີ ຄັ້ງທີສາມ. ຄັ້ງທີສາມເນາະ. ແມ່ນແລ້ວ. ຈາກຄັ້ງແລກທີ່ມານີ້ອາການເປັນຈັ່ງໃດ? ອາການມຶນຊາເຈັບປວດໄປໝົດຕົນໝົດໂຕແຫຼະ. ແລ້ວກໍຍ່າງກໍຈົນຊິບໍ່ໄດ້ ຍ່າງຈົນຊິບໍ່ໄດ້ ເອົາຂຶ້ນລົດກໍໄດ້ໂຈມຂຶ້ນ ໂຈມຂຶ້ນ ລົງກໍໄດ້ຈັບລົງ ຈັບຍ່າງມາ. ບັດມາເທື່ອທີສອງກໍໄຄຫຼາຍເຕີບ ຍັງໄດ້ຈັບຢູ່ໜ້ອຍໜຶ່ງ. ບັດມາຊຸດນີ້ນີ້ບໍ່ທັນໄດ້ນວດເທື່ອນີ້ ເທື່ອທີສາມບໍ່ໄດ້ນວດເທື່ອນີ້ ຂຶ້ນລົດເອງ ລົງລົດເອງ ຍ່າງເຂົ້າມາໄດ້ຕາມສະບາຍເລີຍ. ຕອນທີ່ວ່າຫຼັງຈາກມາຈັດກະດູກຄັ້ງທີສອງນີ້ເນາະ ແມ່ນ ຫຼັງຈາກນັ້ນຜ່ານມາຈົນຮອດມື້ນີ້ເນາະ ສາມາດຍ່າງເອງໄດ້ແລ້ວ ແມ່ນແລ້ວ ໂດຍທີ່ບໍ່ຕ້ອງປະຄອງແລ້ວເນາະ. ແມ່ນແລ້ວ. ສາມາດຍ່າງຂຶ້ນລົດໄດ້ເອງພ້ອມເນາະ. ແມ່ນແລ້ວ. ຂໍຖາມເພີ່ມເຈົ້າ ຊື່ຫຍັງເຈົ້າ? ນາງສົມບຸນ. ອາຍຸ? 55 ປີ. ມາແຕ່ທາງໃດເຈົ້າ? ບ້ານດົງປາແຫຼບ. ດົງປາແຫຼບ ໃກ້ໆນີ້ເນາະ. ແມ່ນແລ້ວ ໃກ້ໆນີ້ແຫຼະ. ດີໃຈບໍ່ ຈາກພຸ້ນຮອດ ດີໃຈຫຼາຍແລ້ວ. ຄິດບໍ່ວ່າມັນຊິປົວໄດ້ຮອດປານນີ້? ບໍ່ຄິດວ່າຊິໄດ້ແບບນີ້. ຢ້ານເປັນອຳມະພາດນອນຕິດຕຽງພຸ້ນແຫຼະທີແລກນະ. ເຈົ້າ ຕາມທີ່ເພິ່ນມາຕອນທຳອິດເນຍ ເຮົາເບິ່ງກັນເນາະ ເກືອບເປັນອຳມະພາດລະ ທີ່ວ່າເພິ່ນຍ່າງກໍຕ້ອງປະຄອງຢ່າງດຽວ ຫຼືວ່າອຸ້ມມາເນາະ. ຫຼັງຈາກຈັດກະດູກໄປຄັ້ງທຳອິດ ເພິ່ນກັບມາໃໝ່ ອາການເພິ່ນກໍດີຂຶ້ນຕາມລຳດັບ. ຫຼັງຈາກຈັດຄັ້ງທີສອງແລ້ວກໍດີຂຶ້ນຮອດປານນີ້. ມື້ນີ້ເພິ່ນມາຈັດອີກຄັ້ງທີສາມເນາະ ແລ້ວມາຕິດຕາມກັນວ່າອາການເພິ່ນຊິດີຂຶ້ນຄືຈັ່ງໃດເພີ່ມ. ຕິດຕາມກັນເຈົ້າ. ບໍ່ເກັ່ງ. ບໍ່ເກັ່ງເດີ. ເປັນຈັ່ງໃດລະ ຫຼັງຈາກຈັດກະດູກໄປແລ້ວ? ມີແຮງ. ແຮງຫຼາຍບໍ່ບັດນີ້? ໂອ້ ມາຄັ້ງ ເຕີບ. ເຈົ້າ ມາຄັ້ງທີສາມນີ້ມີແຮງກວ່າເກົ່າຫຼາຍເນາະ. ແມ່ນແລ້ວ. ເປັນຈັ່ງໃດ ຮູ້ສຶກດີໃຈບໍ່? ດີໃຈລະ. ດີໃຈເນາະ. ດີໃຈຫຼາຍ. ຊິໄດ້ຍ່າງໄດ້ຄືເກົ່າ. ຈາກທີ່ເພິ່ນມາຕອນນັ້ນຫັ້ນ ໂອ້ ຍ່າງເກືອບບໍ່ຢາກໄດ້ເລີຍເຈົ້າ ຕ້ອງໄດ້ອຸ້ມ ແລ້ວກໍຕ້ອງປະຄອງຢ່າງໃຫຍ່ ແຕ່ຕອນນີ້ນີ້ຮູ້ສຶກວ່າຍ່າງດີຂຶ້ນກວ່າເກົ່າຫຼາຍເນາະ. ແມ່ນແລ້ວ. ພິກກໍພິກເອງໄດ້ລະ. ຕອນນັ້ນພິກ ຕອນນັ້ນໝໍຈັບເອງໝົດເລີຍ. ຈັບຂວ້ຳ ຈັບຫງາຍ ຈັບແຂງ ໝໍເຮັດເອງໝົດເລີຍ. ດຽວນີ້ຍ່າງກໍໄດ້ ແລ້ວກໍນອນອີ່ຫຍັງກໍງ່າຍເນາະ ບໍ່ຄ່ອຍມຶນປານໃດແລ້ວແມ່ນບໍ່? ແມ່ນແລ້ວ. ການຊີ້ເນາະ ເພິ່ນເປັນໝອນຮອງກະດູກທັບເສັ້ນປະສາດ ຂັ້ນຮຸນແຮງ ແລະ ເກືອບຊິເປັນອຳມະພາດແລ້ວເນາະ. ມາຈັດຄັ້ງນີ້ເປັນຄັ້ງທີສາມຂອງເພິ່ນ ອາການກະດີຂຶ້ນຕາມລຳດັບເນາະ. ໃຜມີບັນຫາແບບນີ້ເນາະ ສົນໃຈຢາກເຂົ້າມາຈັດກະດູກ ກະສາມາດຕິດຕໍ່ ແລ້ວກະຈອງຄິວເຂົ້າມາໄດ້ເຈົ້າ.